ພະແນກການເງິນແຂວງຄຳມ່ວນ ໄດ້ຈັດພິທີໂຄສະນາປາຖະກະຖາສອງວັນປະຫວັດສາດຂອງຊາດ ຄື ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ອະດີດຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ. ພິທີຈັດຂຶ້ນໃນວັນທີ 4 ທັນວາ 2025 ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ບຸນເລິງ ເລີດບຸນຊູ ຮອງຫົວໜ້າຄະນະໂຄສະນາອົບຮົມແຂວງຄຳມ່ວນ, ທ່ານ ເກດສະການ ແສງປະດິດ ຫົວໜ້າພະແນກສ່ວຍສາອາກອນແຂວງຄຳມ່ວນ, ມີບັນດາຄະນະພັກ, ຄະນະພະແນກ, ຄະນະຂະແໜງ, ພະນັກງານລັດຖະກອນເຂົ້າຮ່ວມ. ທ່ານ ບຸນເລິງ ເລີດບຸນຊູ ໄດ້ເລົ່າຄືນມູນເຊື້ອປະຫວັດຄວາມເປັນມາຂອງວັນຊາດທີ 2 ທັນວາ ຄົບຮອບ 50 ປີ ໂດຍໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນ, ຜົນສຳເລັດໃນການປົກປັກຮັກສາ ແລະ ພັດທະນາປະເທດຊາດ, ຍົກໃຫ້ເຫັນການນຳພາຊີ້ນຳອັນປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ເພື່ອຕ້ານການຮຸກຮານຂອງສັດຕູ ຈົນສາມາດປົດປ່ອຍປະເທດຊາດຢ່າງມີໄຊ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ຈົນເຖິງປັດຈຸບັນ. ຈາກນັ້ນຍັງໄດ້ຍົກໃຫ້ເຫັນເຖິງຊີວິດ ແລະ ການເຄື່ອນໄຫວປະຕິວັດ, ຜົນງານ ແລະ ຄຸນງາມຄວາມດີຂອງປະທານໄກສອນ ພົມວິຫານ ໃນແຕ່ລະໄລຍະໃນການຊີ້ນຳນຳພາ, ປຸກລະດົມຂົນຂວາຍປະຊາຊົນຢູ່ແຕ່ລະຂົງເຂດ ໃນການຕໍ່ສູ້ລຸກຮືຂຶ້ນຕ້ານກັບພວກຈັກກະພັດລ່າເມືອງຂຶ້ນ ຈົນໄດ້ຮັບໄຊຊະນະຢ່າງສະຫງ່າງາມ ແລະ ປະກາດເອກະລາດ, ອິດສະຫຼະພາບເປັນເຈົ້າຂອງປະເທດຊາດຢ່າງສົມບູນ. ທັງນີ້ກໍເພື່ອເຮັດໃຫ້ພະນັກງານລັດຖະກອນໄດ້ຮັບຮູ້ ແລະ ກຳແໜ້ນມູນເຊື້ອຂອງວັນສຳຄັນຕ່າງໆຂອງພັກຂອງຊາດ ມາເພື່ອນຳໃຊ້ເຂົ້າໃນວຽກງານຂອງຕົນ ກໍ່ໃຫ້ມີຜົນສຳເລັດ, ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີແບບແຜນວິທີເຮັດວຽກທີ່ທັນສະໄໝ, ເຊີດຊູນ້ຳໃຈຮັກຊາດອັນສູງສົ່ງ, ພ້ອມກັນສ້າງສາພັດທະນາປະເທດຊາດໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ.